ນ້ຳຖ້ວມມື້ທີ 11 ມື້ນີ້ວັນທີ 18 ເດືອນ 8 ນ້ຳຍັງເຕັມ ຫາກະລົດລົງສອງມື້ ປະມານ 4-5 ເຊັນນີ້ແຫຼະ ລົດລົງໜ້ອຍແຮງ ຊ້າ ນ້ຳລົດຊ້າແຮງ. ເຮືອນຢູ່ເຕັມເຊ ຖ້ວມເບິດ. ອັນນີ້ແມ່ນແມ່ນ້ຳເຊບັ້ງໄຟ. ນ້ຳຖ້ວມເປັນມື້ທີ 11 ຖືວ່າຍັງເຕັມ ນ້ຳຫາກະລົດລົງສອງມື້ ໄດ້ຫວ່າງ 4-5 ເຊັນນີ້ແຫຼະ. ໄດ້ຍິນຂ່າວວ່າພາຍຸຊິມາອີກ ນ້ຳເກົ່າບໍ່ທັນໄດ້ລົດ ນ້ຳໃໝ່ຊິມາອີກແລ້ວ ຖ້ວມເລິກ ບາງບ່ອນ ບ່ອນລະ 2 ແມັດປາຍກໍມີ ສະເພາະຢູ່ວັດ ຢູ່ວັດນະຖ້ວມເລິກ ຖ້າຢູ່ໃນກາງບ້ານ ຢູ່ກາງບ້ານນະບໍ່ເລິກ ບ່ອນ 40-50 ເຊັນ ປະມານນັ້ນ ແຕ່ວ່າຢູ່ທົ່ງນາ ໂອ້ ຢູ່ທົ່ງນາເລິກແຮງ ຢູ່ທົ່ງນານີ້ ມັນເປັນນາທາມ ມັນຊິເລິກ ບ່ອນລະ 2 ແມັດ 3 ແມັດກໍມີ. ແຕ່ວ່າເຂົ້ານ້ຳແມ່ນວ່າບໍ່ຍັງແລ້ວ ຕາຍເບິດແລ້ວ ເຂົ້ານ້ຳເປື່ອຍໝົດແລ້ວ ມັນນານແຫ້ງອີກນະ ຢູ່ທົ່ງນາ ເພາະວ່າມັນເປັນແອ່ງນ້ຳ ເປັນກົ້ນກະທະ ຖ້າມັນນ້ຳໄດ້ເຂົ້າແລ້ວ ນານແຫ້ງ ລຳບາກ ຖືວ່າລຳບາກ ຖ້າບໍ່ມີເຮືອ ນ້ຳຖ້ວມມານີ້ ໂອ້ຍ ລຳບາກ ໄປມາຫາສູ່ ຖະໜົນຫົນທາງກໍບໍ່ມີ ຖືກນ້ຳຖ້ວມ ນ້ຳຕັດໄປເບິດ ແຕ່ລະບ້ານ ແຕ່ລະບ້ານຊິໄປມາຫາສູ່ກັນ ກໍຍາກລຳບາກ ບາງບ່ອນບາງບ້ານກໍນ້ຳໄຫຼແຮງ ຊິໄປເມືອງ ໄປນາ ໄປຊື້ເຄື່ອງຊື້ຂອງກໍຍາກລຳບາກ ລັດທົ່ງລັດຄັງໄປ ກວ້າງ ນ້ຳເປັນໂຕໃດ ໂອ້ ໄຮ່ນາກວ້າງໃຫຍ່ ທົ່ງນາກວ້າງໃຫຍ່ ນ້ຳສ່ຳກັບທະເລ ບາດນີ້ໄປມາກະສ່ຽງເຮືອນ້ອຍ ຄືບາງມື້ບາງນະມັນລົມແຮງ ນ້ຳພອງ ນ້ຳພອງມາແຫຼະ ເຮືອນ້ອຍນີ້ອັນຕະລາຍ. ເມື່ອວານນີ້ກະໄດ້ຍິນຂ່າວວ່າເຮືອນ້ອຍບ້ານຫາດຊິງດີ ລົ້ມ ນ້ຳພອງແຮງ ລົມແຮງ ນ້ຳພອງແຮງ ເຮືອນ້ອຍນີ້ອັນຕະລາຍ ອັນຕະລາຍ ເຮືອໃຫຍ່ ເຮືອໃຫຍ່ແລ້ວໄຄຢູ່ ເພາະມັນກວ້າງ ຢູ່ທົ່ງນາມັນກວ້າງ ມັນລົມແຮງ ມັນເປັນຟອງ. ຕົ້ນກ້ວຍກໍຕາຍເດ້ນີ້ ໂອ້ ເຫຼືອງເຕົາມັນ ໄຮ່ນາເຂົາເຈົ້າ ທົ່ງນາ ຖຽງນາເຂົາເຈົ້າ ຢູ່ຖຽງນາກໍສ່ຳເຮືອນແຫຼະ ຢູ່ເປັນປະຈຳ ຍາມແລ້ງ ບໍ່ວ່າຍາມຝົນ ຢູ່ເປັນປະຈຳ. ມີຄົບຊຸດໝົດ ມີໄຟຟ້າ ຫ້ອງນ້ຳ ສ່ຳເຮືອນເນາະ. ຢູ່ໄຮ່ຢູ່ນາ ລ້ຽງເປັດລ້ຽງໄກ່ ນ້ຳເລິກ. ນີ້ເປັນສວນໝາກສາລີເຂົາເຈົ້າ ໂອ້ ກຳລັງເໜັບຝັກ ບໍ່ທັນໄດ້ເກັບກ່ຽວຊ້ຳ. ນ້ຳມາ ຢູ່ນີ້ມັນນ້ຳມາກ່ອນໝູ່ເລີຍ ບໍ່ທັນໄດ້ຜົນຜະລິດຊ້ຳ. ນີ້ຕົ້ນຊາວໄຮ່ຊາວສວນ ເຂົາເຈົ້າເຮັດມາ ລົງທຶນມາຫຼາຍ ນ້ຳມາຖ້ວມ ບໍ່ທັນໄດ້ຫຍັງຊ້ຳ. ຢູ່ນີ້ແມ່ນວ່າເລິກ. ຢູ່ນີ້ນ້ຳເລິກແຮງ ຢູ່ນີ້ເກືອບ 2 ແມັດນະ ເກືອບ 2 ແມັດ. ຢູ່ນີ້ມັນເປັນໜອງ ເປັນທາມ ເປັນໜອງ ມັນກະຊິເລິກປົກກະຕິ ນ້ຳກະເຂົ້າກ່ອນໝູ່ກ່ອນເພື່ອນຢູ່ນີ້. ອັນນີ້ແມ່ນເປັນວັດ ວັດປ່າ ວັດປ່າ ນ້ຳ ໂອ້ຍ ນ້ຳເຂົ້າກ່ອນໝູ່ ນ້ຳແຫ້ງ ນ້ຳເລິກ ນ້ຳເລິກອີ່ຫຼີ ຖ້ວມເບິດ ກຸຕິສາລາ.